ເອົາ ສະບາຍດີ ສະບາຍດີຄືເກົ່າ. ນີ້ກະມາອັບເດດເສັ້ນທາງບ້ານ ຈາກໂຮງຮຽນຈີນາຍໂມ້ເນາະ ມາໄປທາງບ້ານຫ້ອມ ແຕ່ວ່າໄປບໍ່ຮອດບ້ານຫ້ອມ ເຮົາຊິໄປແຖວແກ້ງປ່າຢາງ ບ້ານແກ້ງປ່າຢາງ. ຕອນນີ້ຢູ່ບ້ານຫຍັງນີ້ ບ້ານໄຊມຸງຄຸນເນາະ ແຖວຄ້າຍທະຫານຈີນາຍໂມ້ເນາະ ບ້ານໄຊສະຖານ ບໍ່ແມ່ນໄຊມຸງຄຸນເນາະ ບ້ານໄຊສະຖານເດີພີ່ນ້ອງເດີ ໄຊສະຖານ. ເອົາ ທາງນີ້ເພິ່ນກະເປັນທາງດີເນາະ ແຕ່ກ່ອນນີ້ກະບໍ່ດີເດ້ ທາງບໍ່ດົງໂຄເຄນີ້ເພິ່ນປູຢາງແລ້ວຮຽບຮ້ອຍ. ເສັ້ນທາງນີ້ໄປຮອດໃສ ກະຄືຄັນໄປຈົນສຸດ ສຸດກະພຸ້ນແຫຼະເນາະ ອອກໄປໃສ່ຂົວມິດຕະພາບ ກາຍຂົວ ກາຍໄປຫາພຸ້ນແຫຼະ ຊຽງຂວັນພຸ້ນແຫຼະເນາະ. ມັນເປັນທາງລຽບແຄມຂອງ ຄັນຊິວ່າຊັ້ນກະວ່າໄດ້ ໄປທາງນີ້. ເອົາ ພໍ່ແມ່ພີ່ນ້ອງເບິ່ງນຳກັນເນາະ ຫຼາຍຜູ້ຫຼາຍຄົນກະບໍ່ເຄີຍເຫັນ ແຕ່ຂ້າພະເຈົ້າເອງຍັງດົນໆໄດ້ມາເທື່ອໜຶ່ງ ທາງນີ້ບໍ່ຄ່ອຍໄດ້ມາ. ບ້ານໂພນສະຫວ່າງ ບ້ານໂພນສະຫວ່າງກະມີຫຼາຍບ່ອນນະເນາະ ແຖວ 150 ຕຽງ ແຖວໂຮງໝໍ 150 ຕຽງກະແມ່ນໂພນສະຫວ່າງຄືກັນ. ໂອ້ຍ ພາບຊິບໍ່ແຈ້ງປານໃດແຫຼະ ຕາມທີ່ເບິ່ງນີ້ມັນ ເພາະວ່າແສງຕາເວັນຕອກໃສ່ກ້ອງ ກະເລີຍເຮັດໃຫ້ກ້ອງບໍ່ຄ່ອຍແຈ້ງເນາະ ເພາະວ່າມັນຍ້ອນແສງ. ເອົາ ຕິດຕາມໄປນຳກັນພີ່ນ້ອງເອີຍ ບ້ານທ່ານາ ບ້ານທ່ານາກັບບ້ານທ່ານາກ ບ້ານທ່ານາກກະມີເດ້ເນາະ ຢູ່ພຸ້ນ ຢູ່ທາງຫຼັກ 21 ບ້ານທ່ານາກ ແຕ່ວ່າຢູ່ທາງນີ້ແມ່ນບ້ານທ່ານາ. ສຽງຄ້າຍຄືກັນ ມັນບໍ່ບອກເມືອງນີ້ ຫ້ວຍ ໄປຜິດບ່ອນແທ້ເນາະ. ຖືກ້ອງກະໃຊ້ມືຖື ກະໃຊ້ມືຈັບ ບໍ່ໄດ້ມີຂອງຕັ້ງ ບໍ່ໄດ້ມີຂາຕັ້ງຂາຫຍັງ ກະເລີຍວ່າພາບກະຊິບໍ່ຄ່ອຍງາມປານໃດ. ເຮັດແບບງ່າຍໆເນາະ ແຕ່ວ່າບໍ່ງ່າຍເລີຍ ເອົາມືຈັບນີ້ມັນລຳບາກ. ຕາມນັ້ນເດີພີ່ນ້ອງເດີ ບ້ານທ່ານາເນາະ ຮອດບໍ່ໂອ ອັນນີ້ຕໍ່ມາເປັນບ້ານບໍ່ໂອ ບໍ່ໂອ ແລ້ວກະຊິແກ້ງປ່າຢາງແລ້ວເນາະ. ບ້ານເມືອງລາວ ນະຄອນຫຼວງວຽງຈັນເດີນີ້ເດີ. ໄປທາງນີ້ເນາະ ໄປກັນຕໍ່. ໂອ້ຍ ຮ້ອນເດ້ພີ່ນ້ອງເອີຍ ຮ້ອນມືເດ້ ຂະໜາດມືຍັງຮ້ອນປານນີ້ ໂທລະສັບຊິຮ້ອນສ່ຳໃດ. ຖ່າຍຄລິບ ກວ່າຊິໄດ້ຄລິບໜຶ່ງ ກວາດເບິດມື້ 7-8 ນາທີນີ້. ອົດທົນເນາະ ຢາກຜ່ານເດ້ ຢາກມີຊ່ອງຢູທູບຄືເຂົາ ແຕ່ວ່າເຮັດໄປເຮັດມາລະຄືວ່າເບິດກຳລັງໃຈເວີຍ ເບິດໄຟເບິດຟືນລະ ເລີ່ມຂີ້ຄ້ານ ເພາະວ່າເບິ່ງຍອດວິວກັບເບິ່ງຍອດຜູ້ຕິດຕາມນີ້ແມ່ນ ໂອ້ ແທບຊິບໍ່ຕີງເລີຍ. ກະເລີຍໄຟໃນໂຕນີ້ຢາກເບິດແລ້ວ. ສະນັ້ນຝາກແດ່ເດີພີ່ນ້ອງເດີ ຊ່ວຍເປັນກຳລັງໃຈໃຫ້ແດ່ ກົດຕິດຕາມໃຫ້ແດ່ເນາະ ກົດຕິດຕາມ ກົດຫຍັງໄດ້ກໍກົດ ແຕ່ວ່າຢ່າກົດຍົກເລີກກໍພໍ. ອ້າວ ຮອດບ້ານອີ່ຫຍັງແລ້ວບາດນີ້? ໂຮງຮຽນມັດທະຍົມຕອນຕົ້ນ ບໂອ ບ້ານສົມພົງເນາະ. ອັນນີ້ເປັນບ້ານສົມພົງ. ຂີ່ລົດຊ່ຳນີ້ ຖ່າຍຄລິບນີ້ ເປັນຈັ່ງໃດພີ່ນ້ອງ? ຄອມເມັນມາແດ່ວ່າມັນພາບໄວໂພດບໍ່? ແບບວ່າມັນໄປໄວໂພດບໍ່? ຫຼືວ່າແນວໃດເນາະ? ຢາກຮູ້ຄືກັນ ພີ່ນ້ອງເບິ່ງນຳບໍ່ທັນຈັ່ງຊີ້ ຫຼືວ່າຊ້າໂພດບໍ່? ອ້າວ ຮອດແກ້ງປ່າຢ້າງແລ້ວ ແກ້ງປ່າຢ້າງແລ້ວ. ອ້າວ ພີ່ນ້ອງ ກໍຊິຈົບຄລິບໄປພຽງສ່ຳນີ້ເດີ.